ຍິ່ງໂຄສະນາໄປ ບໍ່ທັນຮອດກຳນົດ 5 ມື້ ຫຼືວ່າ 7 ມື້ ແຕ່ວ່າເຟສບຸກຕັດເງິນເອົາ ຕັດເງິນເອົາ ຕັດເທື່ອລະ 2 ຫຼຽນ 2 ຫຼຽນ 3 ຫຼຽນ ຈັ່ງຊີ້ນະ. ໂດຍສະເພາະມືໃໝ່ ແມ່ນຍັງບໍ່ເຂົ້າໃຈໃນສ່ວນນີ້. ສະນັ້ນແລ້ວ ຄລິບນີ້ມີຄຳຕອບ. ຂ້ອຍຈະພາທຸກຄົນມາເບິ່ງກົດເກນຂອງເຟສບຸກ ແລະກະການຕັດເງິນຂອງມັນ ມັນເປັນແນວໃດເນາະ. ໃຫ້ທຸກຄົນເຂົ້າມາທີ່ແອັບຕົວຈັດການໂຄສະນາເລີຍ. ໂອເຄ ຫຼັງຈາກເຂົ້າມາແລ້ວເນາະ ຂ້ອຍຈະຍົກຕົວຢ່າງບັນຊີເລີ່ມຕົ້ນທີ່ວ່າຂ້ອຍໃຊ້ຍິງແອັດໂຄສະນາ. ທຸກໆຄົນທີ່ວ່າຍິງໃໝ່ເນາະ ບໍ່ເຂົ້າໃຈອີ່ຫຼີອໍຫຼໍເລີຍເລື່ອງນີ້. ສະນັ້ນແລ້ວ ເມື່ອທຸກຄົນເຂົ້າຢູ່ໃນໜ້າຕົວຈັດການໂຄສະນາແລ້ວ ໃຫ້ກົດມາທີ່ການຕັ້ງຄ່າຢູ່ໃນຊ້າຍມືນີ້ ກົດໃສ່ ແລ້ວໃຫ້ກົດໄປທີ່ການຮຽກເກັບເງິນ. ຢູ່ໃນສ່ວນນີ້ທຸກຄົນຈະເຫັນແມ່ນບໍ່ວ່າ ຍອດເງິນຄົງເຫຼືອປັດຈຸບັນນີ້ມີຢູ່ສອງ ແຕ່ວ່າຂອງທຸກຄົນບໍ່ຮູ້ວ່າເທົ່າໃດ ແລະ ມາໃນສ່ວນລຸ່ມ ມາສເຕີກາດເນາະ ກໍຄືທ້າຍຂອງບັດຄົນນີ້ 8932 ຂອງຄຸນຈະຖືກລຽກເກັບເງິນໃນວັນທີ 26 ມິຖຸນາ ແລະ ເມື່ອຄຸນໃຊ້ຈ່າຍໄປ ອັນນີ້ວັນທີ 26 ນີ້ເປັນມື້ທີ່ວ່າມັນຕ້ອງເອີ້ນເກັບເງິນ ເຊິ່ງວ່າຈະຕິດໜີ້ 1 ຫຼຽນ 2 ຫຼຽນກໍຢ່າ ມັນຕ້ອງໄດ້ຕັດໃນມື້ນັ້ນ ແລະ ເມື່ອຄຸນໃຊ້ຈ່າຍໄປ 3 ຫຼຽນ ໂຕນີ້ກໍຄືເປັນເກນຊຳລະເງິນ ຫຼືວ່າເງິນທີ່ວ່າເຮົາສາມາດຕິດໜີ້ເຟສບຸກໄດ້. ຖ້າກໍລະນີທີ່ວ່າເຮົາຍິງແອັດໂຄສະນາໄປ ແຄມເປນໂຕນັ້ນກິນເງິນໄປຮອດ 3 ຫຼຽນ ມັນຈະຕັດອັດຕະໂນມັດຕໍ່ຄັ້ງເນາະ. ແລະ ມາເບິ່ງປະຫວັດການຊຳລະເງິນເດີ. ປົກກະຕິນີ້ມັນຈະໃຫ້ຢູ່ໃນ 2 ຫຼຽນສຳລັບເຄຣດິດ ຫຼືວ່າເກນຊຳລະເງິນໂຕນີ້. ໃຫ້ທຸກຄົນກົດມາທີ່ປະຫວັດການຊຳລະເງິນນີ້ລ່າສຸດ ເຫັນບໍ່? ທຸກຄົນສັງເກດເບິ່ງວ່າມັນຈະຕັດເງິນເຂົ້າໄປທີ່ 2 ຫຼຽນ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  ສອງຈຸດປາຍເນາະ. ຫຼັງຈາກທີ່ວ່າມັນຕັດຂຶ້ນມາເລື້ອຍໆ ຕັດໄດ້ອັດຕະໂນມັດເນາະ ກໍຄືມັນມີ 27 28 30 31 ວັນທີ 1 ວັນທີ 2 ວັນທີ 3 ວັນທີ 4 ແລະ ວັນທີ 6 ເນາະ ເກນຊຳລະເງິນຂ້ອຍຮອດສາມ ມັນກໍເລີຍວ່າຕັດ 3.6 ແລ້ວກໍວັນທີ 7 ຕັດ 3.6 ເນາະ. ຢູ່ໃນນີ້ມັນຈະລວມທັງຄ່າພາສີນຳເນາະ. ທຸກຄົນສັງເກດເບິ່ງບ່ອນນີ້ເດີ ນີ້ ເຫັນບໍ່? ຈາກປົກກະຕິແມ່ນເລີ່ມຕົ້ນທຸກຄົນເຂົ້າມາຈະເຫັນແມ່ນ 2 ຫຼຽນ ແລ້ວຕອນນີ້ຂອງຂ້ອຍແມ່ນ 3 ຫຼຽນ ເພາະວ່າຂ້ອຍຍິງມາຫຼາຍມື້ແລ້ວ ການຕັດເງິນສຳເລັດໄປເປັນທີ່ຮຽບຮ້ອຍເນາະ ກໍຄືມັນຈະເພີ່ມຂຶ້ນເລື້ອຍໆ. ອັນນີ້ເປັນບັນຊີທີໜຶ່ງ. ຖ້າເຮົາຍິງໄປດົນເດ ຍິງໄປດົນ ຍິງໄປຫຼາຍ ແລ້ວຕັດເງິນໄດ້ເລື້ອຍໆ ມັນຈະເພີ່ມຂຶ້ນຮອດໃສ? ມາເບິ່ງອີກໜຶ່ງບັນຊີ ຈະເປັນບັນຊີໂຕນີ້ເລີຍເນາະ. ໂຕນີ້ຂ້ອຍຍິງຫຼາຍແຄມເປນເນາະ ຄືຍິງໃຫ້ລູກຄ້າ ແລະ ມາເບິ່ງເກນຊຳລະເງິນໂຕນີ້ ກົດເຂົ້າໄປ ການລຽກເກັບເງິນ. ສຳລັບເກນຊຳລະເງິນໂຕນີ້ແມ່ນຈະມີ 8 ຫຼຽນ ທຸກຄົນສັງເກດເບິ່ງເນາະ. ເມື່ອກີ້ແມ່ນສາມ ບັນຊີໂຕຂ້ອຍໃຫ້ເບິ່ງເມື່ອກີ້ແມ່ນສາມ ໂຕນີ້ແມ່ນແປດ. ເປັນຫຍັງມັນຄືຂຶ້ນແປດ? ຍ້ອນວ່າມັນຕັດເງິນໄດ້ອັດຕະໂນມັດເນາະ. ເຮົາເຕີມເງິນເຂົ້າໄວ້ໃນບັດ ແລ້ວກໍເປີດອອນລາຍໄວ້ ມັນຕັດໄດ້ອັດຕະໂນມັດ ມັນຕັດໄດ້ ແລ້ວມັນຈະຄ່ອຍເພີ່ມຂຶ້ນເລື້ອຍໆ. ມາເບິ່ງປະຫວັດການຊຳລະເງິນຄືເກົ່າ ນີ້ເຫັນບໍ່? ເລີ່ມຕົ້ນແມ່ນມັນຈະຕັດ 2 ຫຼຽນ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 ຂຶ້ນມາເລື້ອຍໆ ແລ້ວກໍຕັດ 3 ຫຼຽນເນາະ. ເມື່ອເກນຊຳລະເງິນເພີ່ມຂຶ້ນຮອດສາມແລ້ວ ມັນຕັດ 3 ຫຼຽນໄປແລ້ວ ມັນຕັດໄດ້ເລື້ອຍໆ ມັນຈະເພີ່ມເປັນຫ້າ. ເມື່ອເກນຊຳລະເງິນຫ້າ ມັນກໍຈະຕັດຄັ້ງລະ 5 ຫຼຽນເນາະ ເຫັນບໍ່? ນີ້ຄືທຸກຄົນເຫັນເລີຍ. ແລ້ວບັດນີ້ເກນຊຳລະເງິນ 8 ຫຼຽນ ມັນໃຫ້ມານີ້ ຄືເຮົາສາມາດຕິດໜີ້ເຟສໄດ້ 8 ຫຼຽນ ຖ້າກໍລະນີທີ່ວ່າເຮົາຍິງໂຄສະນາໄປແລ້ວເນາະ ກໍຄືແຄມເປນພວກນີ້ແຫຼະ ເຫັນບໍ່? ງົບປະມານທີ່ໃຊ້ຈ່າຍໄປມັນບວກ ມັນໂຮມເຂົ້າກັນຂຶ້ນຮອດ 8 ຫຼຽນ ແລ້ວມັນຈະເອີ້ນເກັບອັດຕະໂນມັດ ມັນຈະຕັດຢູ່ໃນບັດມາສເຕີກາດອັດຕະໂນມັດເລີຍ ແບບບໍ່ຕ້ອງສົງໄສເນາະ. ຖ້າວ່າມັນຕັດບໍ່ໄດ້ ກໍຄືເຟສຂອງເຮົານີ້ນະ ຈະຖືກຈຳກັດ ແອັດຊຸມນີ້ຈະປິດເບິດ ມັນຈະບໍ່ແລ່ນ. ອັນນີ້ຄືບັນຊີທີສອງ. ແລ້ວຖ້າເຮົາຢາກຕິດໜີ້ເຟສບຸກໄດ້ຫຼາຍໆເດ ຫຼັກຮ້ອຍຫຼັກພັນ ໄດ້ບໍ່? ໄດ້. ມາເບິ່ງບັນຊີນີ້ເນາະ. ບັນຊີໂຕນີ້ເນາະ ກໍຄືຂ້ອຍຍິງໃຫ້ລູກຄ້າຄືກັນ. ດຽວຂ້ອຍຈະມາເບິ່ງເນາະ ເກນຊຳລະເງິນໂຕນີ້ເທົ່າໃດ. ເຂົ້າມາທີ່ການລຽກເກັບເງິນ. ບັນຊີໂຕນີ້ເກນຊຳລະເງິນຢູ່ທີ່ 505 ຫຼຽນ. ອັນນີ້ກໍຄືເກນຊຳລະເງິນ ຫຼືວ່າເຄຣດິດທີ່ເຟສບຸກໃຫ້. ເງິນທີ່ເຮົາສາມາດຕິດໜີ້ເຟສບຸກໄດ້ກໍຄື 505 ໂດລາ ແລະ ຍອດຄົງເຫຼືອຂ້ອຍຕອນນີ້ແມ່ນທີ່ຕ້ອງຊຳລະ 176.61 ຫຼຽນ ບໍ່ທັນຮອດ 500 ກໍຄືຂ້ອຍຍັງບໍ່ຕ້ອງໄດ້ຈ່າຍເຟສບຸກ. ຖ້າກໍລະນີຍອດຄົງເຫຼືອໂຕນີ້ນະ ຂ້ອຍຍິງໂຄສະນາໄປຫຼາຍໆແຄມເປນ ແລ້ວມັນຮອດ 505 ຫຼຽນນະ ຂ້ອຍຕ້ອງໄດ້ເສຍໃຫ້ມັນເນາະ ມັນຈະເອີ້ນເກັບເງິນອັດຕະໂນມັດ. ຖ້າກໍລະນີມັນເອີ້ນເກັບເງິນອັດຕະໂນມັດ ມັນຕັດເງິນບໍ່ໄດ້ ເຟສຂອງຂ້ອຍກໍຄືຈະຖືກຈຳກັດເນາະ ຕ້ອງໄດ້ເຂົ້າມາຊຳລະ. ມາເບິ່ງປະຫວັດການຊຳລະເງິນເນາະ ນີ້ ເຫັນບໍ່? ເລີ່ມຕົ້ນຂ້ອຍກະເລັກໆນ້ອຍໆ ເລີ່ມຈາກສອງແຫຼະ 2 ຫຼຽນ 3 ຫຼຽນ 5 ຫຼຽນ 8 ຫຼຽນ 10 ຫຼຽນ 15 ຫຼຽນ ຂຶ້ນມາເລື້ອຍໆ ຈົນຮອດ 100 ປາຍ 200 300 400 ຄືຈັ່ງທີ່ທຸກຄົນເຫັນນີ້ແຫຼະ ປະມານນີ້ເລີຍເນາະ. ສຳລັບການຊຳລະເງິນ ຜູ້ໃດທີ່ວ່າຍັງສົງໄສຍັງງົງຢູ່ ຫວັງວ່າຄລິບນີ້ຄົງເຮັດໃຫ້ທຸກຄົນເຂົ້າໃຈໄດ້ດີ ກ່ຽວກັບເກນຊຳລະເງິນຂອງເຟສບຸກ. ເວລາມັນເອີ້ນເກັບແລ້ວບໍ່ຕ້ອງງົງ ເປັນຫຍັງມັນຄືເກັບເນາະ ໃຫ້ເບິ່ງຄລິບນີ້. ສຸດທ້າຍເນາະ ຢ້ຳອີກເທື່ອ ຜູ້ໃດທີ່ວ່າຢາກໃຫ້ເກນຊຳລະເງິນ ຫຼືວ່າຢາກຕິດໜີ້ເຟສບຸກໃຫ້ຫຼາຍຂຶ້ນ ຄືຕັ້ງບັນຊີກໍໃຫ້ເບິ່ງເນາະ 505 ຫຼຽນ. ວິທີການງ່າຍໆເລີຍ ເຈົ້າຈະຍິງໂຄສະນາຈັກຫຼຽນ ຕົວຢ່າງ 50 ຫຼຽນ ຍິງ 10 ມື້ ເຈົ້າເຕີມເຂົ້າ 55 ຫຼຽນ ເພາະວ່າພາສີແມ່ນ 10 ຫຼຽນ ຫຼືວ່າເຈົ້າໃຊ້ບັນຊີປອດພາສີ ເຈົ້າກໍເຕີມເຂົ້າ 50 ຫຼຽນເຕັມ. ຫຼັງຈາກນັ້ນໃຫ້ໄປເປີດອອນລາຍໄວ້ ຕໍ່ມາແມ່ນໄປຍິງໂຄສະນາໄດ້ເລີຍ ແລ້ວກໍຕິດຕາມເບິ່ງເນາະ ວ່າໂຄສະນາຂອງເຈົ້າແລ່ນດີຫຼືບໍ່ແລ່ນດີ. ຖ້າກໍລະນີມັນແລ່ນບໍ່ດີ ຄ່າຄລິກມັນສູງ ເຈົ້າກໍອາດຈະເສຍເງິນໄວ ບາງທີບໍ່ຮອດ 10 ມື້ທີ່ວ່າເຈົ້າກຳນົດ ກໍຈະປະມານນັ້ນ. ຂ້ອຍຫວັງວ່າຄລິບນີ້ຄົງຈະເຮັດໃຫ້ຫຼາຍໆຄົນເຂົ້າໃຈດີກ່ຽວກັບການເອີ້ນເກັບເງິນຂອງເຟສບຸກ ແລ້ວກະບໍ່ຕ້ອງງົງ ບໍ່ຕ້ອງສົງໄສຫຍັງຫຼາຍຢ່າງເນາະ. ຂ້ອຍເຊື່ອວ່າຍັງບໍ່ມີໃຜທີ່ວ່າຈະມາອະທິບາຍຫຍັງຫຼາຍປານນີ້ໃຫ້ທຸກຄົນໄດ້ເຂົ້າໃຈເນາະ. ອັນນີ້ກໍຄືຂ້ອຍຢາກມາແບ່ງປັນໃຫ້ມືໃໝ່ຍິງແອັດໂຄສະນາ ແລ້ວກະງົງກັບການຮຽກເກັບເງິນ ແລ້ວກະບັນຊີມັກຖືກຈຳກັດ ຍ້ອນວ່າມັນຕັດເງິນບໍ່ໄດ້ເນາະ. ຜູ້ໃດທີ່ຟັງຮອດຈຸດນີ້ແລ້ວເນາະ ລອງເອົາໄປປັບ ເອົາໄປນຳໃຊ້ເບິ່ງ.